ຮັລໂຫຼ ສະບາຍດີທຸກຄົນ. ຄລິບວິດີໂອນີ້ກໍຊິແມ່ນຄລິບວິດີໂອທີ່ກົບໄປທ່ຽວເນາະ ໃນມື້ July 4 ສອງມື້ໜຶ່ງຄືນ. ກະດົນໆທີ່ວ່າໄດ້ມີໂອກາດໄດ້ໄປທ່ຽວເທື່ອໜຶ່ງ ກໍເລີຍຖ່າຍບັນຍາກາດມາໃຫ້ທຸກຄົນເບິ່ງ. ແລະບ່ອນທີ່ເຮົາໄປທ່ຽວໃນມື້ນີ້ກໍບໍ່ແມ່ນຕ່າງລົງຕ່າງລັດອີ່ຫຍັງດອກ ກໍແຄ່ຕ່າງເມືອງຊື່ໆນະ. ຂີ່ລົດໄປກະປະມານ 2 ຊົ່ວໂມງປາຍນີ້ລະ ຈາກເຮືອນທີ່ກົບຢູ່ໄປຫານະ. ແລະຕອນນີ້ກໍເປັນເວລາ 11 ໂມງເນາະ ເຮົາກໍເກັບເຄື່ອງເກັບຂອງຂຶ້ນລົດ. ອັນນີ້ທ້າວກໍມາສູບເຕີມດຸມລົດ ເຊັກຄວາມພ້ອມຂອງລົດແຫຼະເນາະ. ນີ້ເຮົາກໍຊິທຳການເກັບເຄື່ອງເກັບຂອງອີ່ຫຍັງຫັ້ນແຫຼະ ກຽມອາຫານການກິນ ກິນນຳທາງຫັ້ນນະ ແລະຢ້ານວ່າຫິວເນາະ. ແລະແລ້ວເນາະ ຕອນນີ້ເຮົາກໍພ້ອມອອກເດີນທາງ. ໄປທຸກຄົນ ໄປເບິ່ງບັນຍາກາດທະເລນຳກັນ ທະເລອໍຣິກອນ. ລະຫວ່າງການເດີນທາງເນາະ ບັນຍາກາດກໍຊິເປັນປະມານນີ້ແຫຼະ. ອາກາດດີແຮງມື້ນີ້ນະທຸກຄົນ. ນີ້ບອກເລີຍວ່າລະຫວ່າງການເດີນທາງນີ້ແມ່ນກົບນອນມາສຸດທາງທຸກຄົນເອີຍ ຈົນວ່າມາຮອດພີ້ແຫຼະ ແຖວລົດຕິດຄ່ອຍຮູ້ເມື່ອເນາະ. ຮູ້ເມື່ອມາແລ້ວກໍບໍ່ແມ່ນອີ່ຫຍັງໃດທຸກຄົນ ກະຫິວບາດນີ້ ຕື່ນມາແລ້ວກະຫິວ ແລ້ວກະທຳການຊອກກິນເນາະ. ກະອັນບອກເລີຍວ່າທຣິບນີ້ຫັ້ນຫຼັບມາສຸດທາງ ມີແຕ່ໂຕເປົ່າໆຫັ້ນແຫຼະເນາະ ຂັບລົດມານະ. ນີ້ຫຼັງຈາກເນາະ ຂີ່ລົດມາແລ້ວກະມາຮອດບ່ອນທີ່ວ່າເຮົາຊິມາແວະບ່ອນແລກໄດ້ບາດນີ້ນະ. ນີ້ເຮົາກະຊິມາຊົມສະຖານທີ່ໂຕນີ້ ເປັນບ່ອນທີ່ວ່າດັງຢູ່ໃນຕິກຕັອກນີ້ ເລື່ອນຕິກຕັອກໄປນີ້ຫັ້ນ ກະໃຜມາອໍຣິກອນຫັ້ນຕ້ອງໄດ້ມາແຫຼະ ຕ້ອງໄດ້ມາແວະ ມາຖ່າຍຮູບ ມາຊົມຈຸດໂຕນີ້ນະທຸກຄົນ. ບອກເລີຍວ່າງາມ ງາມແຮງ. ແລະຕອນນີ້ກໍຊອກບ່ອນຈອດລົດນີ້ ບອກເລີຍວ່າບ່ອນຈອດລົດຫັ້ນເຕັມແຮງ ກ້ຽວໄປໂງ່ມາ ໂອ້ຍ ທຸກຄົນ. ກະແລກໆວ່າຄິດວ່າຊິບໍ່ມີບ່ອນຈອດລະ ຊິບໍ່ໄດ້ເບິ່ງລະທຸກຄົນ. ກະກ້ຽວໄປກ້ຽວມາ ກໍອົດກ້ຽວໄປກ້ຽວມາເນາະ ແລະແລ້ວເນາະ ກະໄດ້ສະຖານທີ່ຈອດ. ຄືວ່າແຫຼະເນາະ ມື້ນີ້ເປັນມື້ຮໍລິເດຂອງເຂົາເຈົ້າ ໃຜກໍພາລູກພາເຕົ້າພາອີ່ຫຍັງຄອບຄົວມາທ່ຽວນະ ມັນກໍເລີຍຫາບ່ອນຈອດລົດຍາກ. ແລະແລ້ວຕອນນີ້ເຮົາກໍຊອກໄປຊອກມາ ແລ້ວກໍໄດ້ບ່ອນຈອດເນາະ. ໃຄແຕ່ວ່າໄດ້ບ່ອນຈອດລະ ໂອ້ຍ ຄິດວ່າຊິບໍ່ໄດ້ອັນລົງໄປຖ່າຍຮົງຖ່າຍຮູບລະຊັ້ນດອກ. ຮອດແລ້ວຕອນນີ້ ກຳລັງຍ່າງ. ວ້າ ວ້າ ວ້າວ ງາມຂະໜາດເລີຍ. ກຳລັງມາ ວ້າວ.